ສະບາຍດີ. ມື້ນີ້ອາຈານຊິແນະນຳກ່ຽວກັບວິທີການສອບເສັງທົດລອງເນາະ HSK ຫຼືເອີ້ນວ່າ HSK 模拟考试. ການສອບເສັງທົດລອງນີ້ມີຄວາມສຳຄັນຫຼາຍ. ໜຶ່ງ ແມ່ນເພື່ອເປັນການທົດສອບ ຫຼືວ່າວັດເບິ່ງຄວາມຮູ້ຄວາມສາມາດຕົວຈິງຂອງເຮົາວ່າຢູ່ໃນລະດັບໃດເນາະ ເພື່ອວ່າເວລາໄປລົງທະບຽນສອບເສັງຕົວຈິງຫັ້ນ ໃຫ້ມັນເໝາະສົມກັບລະດັບຄວາມຮູ້ຄວາມສາມາດຕົວຈິງຂອງເຮົາເນາະ. ຖ້າບໍ່ດັ່ງນັ້ນ ສົມມຸດວ່າລະດັບຕົວຈິງຂອງເຮົາແມ່ນຢູ່ໃນ HSK 3.4 ແຕ່ເຮົາພັດວ່າໄປລົງທະບຽນສອບເສັງ HSK 4 ແນ່ນອນ ເວລາເຮົາໄປເສັງກໍຕ້ອງບໍ່ຜ່ານ ກໍເສຍເງິນເສຍຄຳ ເສຍເວລາໄປລ້າໆ ຈັກໜ້ອຍກໍຈະໄດ້ລົງທະບຽນເສັງຄືນອີກ. ກົງກັນຂ້າມ ຄວາມຮູ້ຄວາມສາມາດຕົວຈິງຂອງເຮົາແມ່ນໄດ້ຢູ່ໃນລະດັບ HSK 5.4 ແຕ່ເຮົາພັດວ່າໄປລົງທະບຽນສອບເສັງ HSK 4 ແນ່ນອນເນາະ HSK 4 ກໍຕ້ອງໄດ້ຄະແນນສູງໆ. ຄວາມຈິງແລ້ວເຮົາລົງທະບຽນເສັງ 5.4 ກໍຜ່ານແຕ່ຕອນນີ້ຢູ່ແລ້ວ ແຕ່ເຮົາພັດວ່າມາລົງສອບເສັງ HSK 4 ອີກຈັກໜ້ອຍເຮົາກໍໄດ້ລົງທະບຽນສອບເສັງ HSK 5 ແທນທີ່ເຮົາຈະເສັງຜ່ານແຕ່ເທື່ອນີ້ ເທື່ອໜ້າພັດຈະໄດ້ເສັງ 5.4 ອີກຕື່ມ ກໍໄດ້ເສັງຫຼາຍເທື່ອ ກໍເສຍເງິນ ເສຍເວລາລ້າໆ. ອັນນີ້ອັນທີໜຶ່ງ. ອັນທີສອງແມ່ນ ການສອບເສັງທົດລອງນີ້ເນາະ ແມ່ນເປັນການຝຶກໃຫ້ເຮົາຮູ້ເຂົ້າໃຈເນາະ ຄວາມຍາກງ່າຍໃນການສອບເສັງ ໃຫ້ເຮົາເຂົ້າໃຈຂັ້ນຕອນ ເທັກນິກ ວິທີເນາະ ໃນການສອບເສັງ ວ່າມັນເປັນແນວໃດເນາະ ເພື່ອວ່າເວລາເຮົາໄປສອບເສັງຕົວຈິງຫັ້ນ ໃຫ້ມັນມີຄວາມຄ່ອງແຄ້ວວ່ອງໄວເນາະ ບໍ່ໃຫ້ຄ້າງຄາ. ອັນນີ້ຄືຄວາມສຳຄັນຂອງການສອບເສັງທົດລອງເນາະ. ເອົາ ເຮົາເບິ່ງນຳກັນວ່າມີຂັ້ນຕອນວິທີການຄືແນວໃດ. ກ່ອນອື່ນໝົດ ເຮົາຕ້ອງເຂົ້າໄປເວັບໄຊທາງການຂອງການສອບເສັງ HSK ເນາະ www.chinese ເນາະ chinesetest.cn ເນາະ chinesetest.cn ກົດ Enter. ຫຼັງຈາກນັ້ນ ມັນຈະມີໜ້າຕ່າງແບບນີ້ປາກົດຂຶ້ນມາ. ຢູ່ນີ້ ຖ້າວ່າເຮົາໄດ້ລົງທະບຽນ ມີ account ມີບັນຊີຢູ່ໃນນີ້ແລ້ວ ເຮົາກະຕຶງລູກເຂົ້າໄປໄດ້ເລີຍເນາະ. ແຕ່ຖ້າວ່າເຮົາບໍ່ທັນມີບັນຊີເທື່ອ ແມ່ນເຮົາຈະຕ້ອງໄດ້ລົງທະບຽນ 注册 ຊະກ່ອນເນາະ 注册 ເອົາບັນຊີ account ຊະກ່ອນ ເຂົ້າໄປທີ່ 注册 ພາສາຈີນກໍໄດ້ ຫຼືວ່າເອົາເວີຊັນເປັນພາສາອັງກິດ ພາສາອື່ນກໍໄດ້ເນາະ. ຢູ່ນີ້ຈະມີຄຳແນະນຳອີ່ຫຍັງຕ່າງໆລະອຽດເນາະ. ໂອເຄ ເຮົາກໍ 已经同意 ເນາະ. ໂອເຄ ເຫັນດີ. ທີນີ້ເຮົາກໍຈະໃສ່ອີເມວສ່ວນຕົວຂອງເຮົາເນາະ. ທີນີ້ອາຈານຈະໃສ່ອີເມວຂອງອາຈານຕົວນີ້. ໂອເຄ. ອີເມວສ່ວນຕົວເນາະ. ອີເມວຕົວນີ້ຕ້ອງເປັນອີເມວທີ່ບໍ່ເຄີຍລົງທະບຽນຢູ່ໃນລະບົບນີ້ມາກ່ອນເນາະ. ຜ່ານເນາະ. ຕົວນີ້ແມ່ນຈະເປັນລະຫັດສ່ວນຕົວທີ່ຕັ້ງຂຶ້ນໃໝ່ເນາະ. ລະຫັດສ່ວນຕົວຕົວນີ້ເຮົາຕ້ອງໄດ້ຈື່ໄວ້ເນາະ ໄດ້ຈົດໄວ້. ຖ້າເຮົາບໍ່ຈື່ລະຫັດຕົວນີ້ ການເຂົ້າໃຊ້ງານລະບົບຕົວນີ້ໃນຄັ້ງຕໍ່ໆໄປ ເຮົາກໍຈະໃຊ້ບໍ່ໄດ້ເນາະ. ຕ້ອງໄດ້ລົງທະບຽນໃໝ່ເລື້ອຍໆ ມັນກໍບໍ່ລອດ. ຕີລະຫັດພາສເວີດເຂົ້າໄປຕື່ມຄັ້ງໜຶ່ງເນາະ. ລະຫັດສອງບ່ອນນີ້ຄືກັນເນາະ ອັນດຽວກັນ. ຢູ່ນີ້ 国籍 ປະເທດເນາະ 国籍 ເຮົາເລືອກລາວ. ໂອເຄ ລາວເນາະ ລາວຢູ່ນີ້. ໂອເຄ 母语 ແມ່ນພາສາແມ່ເນາະ ພາສາແມ່ກັບພາສາລາວ. ໂອເຄ 老挝语 ເຮົາຕ້ອງໄດ້ເລືອກ 出生日期 ວັນເດືອນປີເກີດເນາະ. ຕົວນີ້ເຮົາອາດຈະໃສ່ຕົວຈິງ ຫຼືວ່າໃສ່ແບບຕາມໃຈກໍໄດ້ເນາະ. ໂອເຄ ສົມມຸດວ່າອາຈານຈະໃສ່ປີ 2000 ເດືອນ 5 ເນາະ. ວັນທີ 1 ເດືອນ 5 ປີ 2000. ເຮົາແມ່ນນັກຮຽນບໍ່ ຫຼືວ່າພະນັກງານ ຫຼືວ່າບຸກຄົນທົ່ວໄປ ເຮົາກໍໃສ່ວ່ານັກຮຽນ. ສົມມຸດພາສານັກຮຽນແມ່ນຢູ່ໃນລະດັບໃດເນາະ 大學生 ເນາະ ນັກຮຽນມະຫາວິທະຍາໄລເນາະ ກໍໃສ່ໄປ. ຖ້າວ່ານັກຮຽນ 大學生 ແມ່ນເຮົາຮຽນຢູ່ໃນສາຂາວິຊາຫຍັງເນາະ 文學 ສາຂາພາສາສາດເນາະ ໂອເຄ ປະຫວັດສາດ ອີ່ຫຍັງຕ່າງໆ ມີຫຼາຍຢ່າງ. 理學 ເປັນສາຂາວິທະຍາສາດທຳມະຊາດເນາະ ໂອເຄ ອັນນີ້ເຮົາເລືອກເອົາຕາມໃຈເນາະ ຕາມສາຂາທີ່ຕົວເອງຮຽນ. ຕົວນີ້ແມ່ນເຮົາໄດ້ຮຽນພາສາດົນປານໃດແລ້ວ ໂອເຄ ປະມານ 1 ປີເນາະ ສົມມຸດວ່າເນາະ. ເປັນຫຍັງເຮົາຈຶ່ງຮຽນພາສາຈີນ? ເພື່ອຮຽນຕໍ່ຕ່າງປະເທດກໍໄດ້ເນາະ ເລືອກເອົາຕົວໃດຕົວໜຶ່ງບໍ່ເປັນຫຍັງ. 你從哪知道漢語考試的? ເຈົ້າຮູ້ວິທີການສອບເສັງ HSK ໄດ້ຈາກໃສເນາະ? ກໍໄດ້ຈາກອິນເຕີເນັດບໍ ຈາກອາຈານບໍ ຈາກໝູ່ຄູ່ບໍ ອື່ນໆ ກໍແລ້ວແຕ່ເນາະ ເລືອກຕົວໃດກໍໄດ້. ສົມມຸດວ່າເຮົາເລືອກວ່າ ອາຈານເພິ່ນບອກ ຈັ່ງຊີ້ກໍໄດ້. ຈາກນັ້ນເຮົາກໍພິມຕົວເລກສີ່ໂຕນີ້ເຂົ້າໄປ 3793 ເນາະ 3793 ໂອເຄ. ຈາກນັ້ນ 提交 ເນາະ ກົດ 提交 ລອງເບິ່ງຜ່ານບໍ່? ໂອເຄ 提交ສຳເລັດເນາະ 提交ສຳເລັດ. ທີນີ້ 成功 ເນາະ ສະແດງວ່າ 提交ສຳເລັດ. ເມື່ອເຂົ້າມາຢູ່ໃນໜ້າຕ່າງຕົວນີ້ເປັນທີ່ຮຽບຮ້ອຍແລ້ວເນາະ ມັນຈະມີຕົວເລືອກຫຼາຍໆບ່ອນເນາະ ຄືອັນນີ້ແມ່ນຂໍ້ມູນຂ່າວສານເນາະ ໂອເຄ ນີ້ລົງທະບຽນສອບເສັງ HSK ຕ່າງໆ ມີຫຼາຍຢ່າງເນາະ. ການສອບເສັງທົດລອງແມ່ນເຮົາເຂົ້າບ່ອນນີ້ເນາະ 模擬考試 ເນາະ ເຂົ້າໄປບ່ອນນີ້ 模擬考試 ໂອເຄ. ເຂົ້າມານີ້ປຶບ ມັນຈະເຫັນຊື່ຂອງເຮົາຕ່າງໆຢູ່ນີ້. ໂອເຄ ເຮົາມາເບິ່ງລະດັບ ແລ້ວກະຕົວຢ່າງເນາະ ມີຫຼາຍຢ່າງຢູ່ນີ້. ໂອເຄ ລະດັບທີ່ເຮົາຈະເສັງ ສົມມຸດວ່າເຮົາຈະເສັງທົດລອງລະດັບ HSK 4 ເຮົາກໍເລືອກຢູ່ນີ້ເນາະ. ຖ້າເຮົາຈະເສັງລະດັບ HSK 3 ເຮົາກໍເລືອກເນາະ ຕາມໃຈ ຕາມໃຈ. ຢູ່ນີ້ມີຫຼາຍບົດເນາະ ທີ່ເຮົາສາມາດສອບເສັງທົດລອງໄດ້ ແຕ່ວ່າຈຳນວນສ່ວນຫຼາຍແລ້ວແມ່ນເຮົາຈະຕ້ອງໄດ້ເອົາເງິນຊື້ເນາະ ເອົາເງິນຊື້ເພື່ອສອບເສັງທົດລອງເນາະ. ເວລາເສັງທົດລອງຢູ່ນີ້ຈະຕ້ອງໄດ້ຈ່າຍເງິນຢູ່ອອນລາຍເນາະ ຈຶ່ງຈະໄດ້. ມີບາງອັນແມ່ນສາມາດທົດລອງເສັງແບບຟຣີໄດ້ ລອງເບິ່ງຢູ່ບ່ອນ example ນີ້ເບິ່ງເນາະ. ໂອເຄ ຢູ່ນີ້ໜ້າຈະມີເນາະ ບາງອັນບາງບົດ ນີ້ເນາະ ຕົວນີ້ ທົດລອງເບິ່ງ ເສັງຟຣີເນາະ ຕົວນີ້. ຕົວໃດທີ່ມັນບໍ່ມີ ຕົວໃດທີ່ມີດາວຄືຈັ່ງຊີ້ ແມ່ນຕ້ອງໄດ້ເສຍເງິນເນາະ ໄດ້ເອົາເງິນຊື້ຈຶ່ງເສັງໄດ້. ເອົາ ສົມມຸດວ່າເຮົາທົດລອງຢູ່ນີ້ເບິ່ງເນາະ ເຮົາທົດລອງຢູ່ນີ້ ຈະມີພາກ listening ເນາະ ແລ້ວກະພາກ reading ແລ້ວກະ writing ເນາະ. ການສອບເສັງ HSK ຈະມີສາມພາກ ກໍຄືພາກການຟັງ, ການອ່ານ ແລ້ວກະການຂຽນ. ແລ້ວກະອີກອັນໜຶ່ງແມ່ນ speaking speaking ເຂົາເອີ້ນວ່າ HSKK ເນາະ ໂຕນັ້ນຈະຕ້ອງໄດ້ສອບເສັງຕ່າງຫາກເນາະ. ແລ້ວສົມມຸດວ່າເຮົາທົດລອງສອບເສັງ listening ເນາະ ກໍຄືເຮົາຊິລອງເບິ່ງຕົວທີໜຶ່ງກໍໄດ້ ຫຼືວ່າຊິລອງເບິ່ງຕົວທີສອງນີ້ກໍໄດ້. ເອົາ ລອງເບິ່ງຕົວນີ້ ສົມມຸດວ່າ try it ໂອເຄ ລອງ try ເບິ່ງ ເຂົ້າໄປນີ້. 我以前以為北京話就是普通話，到北京2年後，我才發現不是這樣的。 北京話和普通話是相同的。11。 我以前以為北京話就ທົດລອງເບິ່ງເນາະ. ຂໍ້ນີ້ຖືກຫຼືຜິດ? ເອົາ ສົມມຸດວ່າເຮົາເລືອກຖືກເນາະ. ຂໍ້ຕໍ່ໄປ ຂໍ້ທີ 12 ເນາະ. ຂໍ້ນີ້ຖືກຫຼືຜິດເນາະ? ສົມມຸດຖືກ. ສົມມຸດວ່າເຮົາເລືອກຂໍ້ນີ້. ເລືອກຂໍ້ນີ້ນະ ຖືກ. ເລືອກຖືກເນາະ ສົມມຸດວ່າ. ເລືອກຂໍ້ນີ້ເນາະ. ເລືອກຂໍ້ນີ້ ສົມມຸດວ່າເນາະ ຖືກຜິດບໍ່ເປັນຫຍັງ ອັນນີ້ທົດລອງຊື່ໆເນາະ. ຖືກ ສົມມຸດວ່າ. ສົມມຸດວ່າເລືອກຂໍ້ນີ້. ໂອເຄ ເບິດເນາະ ສຳລັບພາກ listening ຂໍ້ທີ 2 ເນາະ ລວມມີທັງເບິດ 10 ຂໍ້ຍ່ອຍ. Submit ເນາະ ເມື່ອເຮົາສອບເສັງເບິດທຸກຂໍ້ແລ້ວ ເຮົາກໍ submit ເນາະ ກົດ submit ເບິ່ງ confirm ເນາະ ເບິ່ງຄະແນນວ່າເຮົາສອບເສັງໄດ້ເທົ່າໃດ. ເຮົາເຮັດຖືກແປດຂໍ້ ຜິດສອງຂໍ້ເນາະ. ຂໍ້ໃດທີ່ມັນຜິດ ເພິ່ນກໍຈະບອກຢູ່ນີ້ ລາຍລະອຽດອີກຕື່ມ. ອັນນີ້ແມ່ນຕົວຢ່າງເນາະ ໃນການສອບເສັງພາກ listening ຫຼືວ່າ 聽力 ເນາະ 聽力. ບາດນີ້ເຮົາມາເບິ່ງ ທົດລອງເບິ່ງ reading ເບິ່ງ ສົມມຸດວ່າເນາະ. ໂອເຄ reading ກໍຈະມີໜຶ່ງ ສອງ ສາມພາກຄືກັນ. Reading ເຮົາກໍເຂົ້າໄປທີ່ try it ເນາະ. ໂອເຄ ເຂົ້າໄປນີ້ກໍໄດ້ ແລ້ວກໍອ່ານເບິ່ງເນາະ ອ່ານເບິ່ງຢູ່ນີ້ ແລ້ວກໍເລືອກເອົາຄຳຕອບ ຂໍ້ໃດຖືກ ຂໍ້ໃດຜິດ ສົມມຸດວ່າ ອັນນີ້ອາຈານຊິບໍ່ອ່ານເນາະ ສົມມຸດຊື່ໆເນາະ ອາຈານຊິສົມມຸດຊື່ໆ ເອົາ ມົ້ວໄປເລີຍວ່າຖືກຜິດຂໍ້ໃດກໍຢ່າ ອັນນີ້ຕົວຢ່າງຊື່ໆເນາະ. ໂອເຄ ເພື່ອປະຢັດເວລາ. ໂອເຄ ຕອບໝົດທຸກຂໍ້ແລ້ວເນາະ submit ບາດນີ້ນະ submit ເບິ່ງ confirm ເນາະ. ໂອ້ ນີ້ຜິດໝົດທຸກຂໍ້ ເດົາເອົາ ຜິດໝົດທຸກຂໍ້ ຫຼືບໍ່ຖືກຈັກຂໍ້ນີ້ນະເນາະ. ໂອເຄ ກັບຄືນໄປ ອັນນີ້ແມ່ນພາກທີສອງ ກໍຄືພາກ reading ເນາະ 讀寫 閱讀ເນາະ ບໍ່ແມ່ນ 讀寫 閱讀ເນາະ. ພາກທີສາມຄືແມ່ນ writing ເນາະ writing ແມ່ນພາກຂຽນເນາະ ຂຽນ ເຮົາກໍເຂົ້າໄປ try it ນີ້ ແລ້ວກໍເພິ່ນຈະມີຄຳຖາມໃຫ້ເຮົາຂຽນ ຂຽນແລ້ວ ແລ້ວກໍ submit submit ເຮົາກໍຈະຮູ້ໄດ້ວ່າເຮົາຂຽນໄດ້ດີສ່ຳໃດ ໄດ້ຄະແນນປະມານເທົ່າໃດ ເທົ່າໃດເນາະ. ຄົບຖ້ວນເນາະ ມີສາມພາກເນາະ 聽力 閱讀 ແລ້ວກໍ 讀寫ເນາະ ໃນການສອບເສັງທົດລອງຕັ້ງແຕ່ HSK 1 ຫາ HSK 6 ເນາະ. ສະນັ້ນ ກ່ອນທີ່ເຮົາຈະໄປລົງທະບຽນສອບເສັງຕົວຈິງຫັ້ນ ເຮົາຕ້ອງເຂົ້າມາຝຶກຢູ່ນີ້ຫຼາຍໆຮອບ ຫຼາຍໆເທື່ອ ໃຫ້ມັນມີຄວາມຊຳນິຊຳນານຄ່ອງແຄ້ວ ແລ້ວກໍທົດລອງເບິ່ງຢູ່ນີ້ ຜ່ານເນາະ ລະດັບຄະແນນທີ່ຄ່ອນຂ້າງວ່າສູງພໍສົມຄວນຫັ້ນແຫຼະເນາະ ເວລາເຮົາໄປເສັງຕົວຈິງຈຶ່ງຈະຜ່ານເນາະ. ນີ້ແມ່ນຕົວຢ່າງເນາະ ໃນການສອບເສັງທົດລອງ HSK ຫຼືວ່າ 模擬考試 HSK 模擬考試.